ກໍຄືໂຕນີ້ເປັນເຄື່ອງ PC ເຄື່ອງສະເປັກບໍ່ສູງປານໃດ ແຕ່ວ່າລູກຄ້າສົ່ງມາໃຫ້ລົງວິນໂດໃໝ່. ແລ້ວໂຕນີ້ເປັນວິນໂດ 7 ແລ້ວລູກຄ້າຈະອັບເປັນວິນໂດ 10 ຫຼືວ່າວິນໂດ 11 ແຕ່ວ່າສະເປັກມັນ ໂຕນີ້ສະເປັກໜ້າຈະເປັນ Core i5 Gen 3 Gen 4 ນີ້ລະ. ກໍຄືສະເປັກນີ້ກໍໂອເຄຢູ່ ແຕ່ວ່າລູກຄ້າວ່າຍັງຊ້າຢູ່ເນາະ ກໍຄືເຮົາຈະອັບວິນໂດ 10 ແລ້ວຍັງມັນຊ້າຂຶ້ນຫຼາຍ. ແລ້ວລູກຄ້າຖາມວ່າເຮົາຈະຄວນອັບຕົວໃດດີ ລະຫວ່າງແຣມ CPU ແລ້ວກະມີຫຍັງອີກ. ແລ້ວເຮົາກໍແນະນຳອີກວ່າ ຖ້າວ່າຊິອັບ ງົບເຮົາບໍ່ຫຼາຍນະ ເຮົາໜ້າຈະໃຊ້ເປັນ ປ່ຽນເປັນຮາດດິສ ເປັນ SSD ໂຕທຳມະດາ ແລ້ວກະໂຕເກົ່ານີ້ໄວ້ເກັບຂໍ້ມູນ. ເພາະວ່າໂຕນີ້ຮາດດິສ ເຮົາແນະນຳລູກຄ້າເປັນຮາດດິສລາຄາຍ່ອມເຍົາ ກໍຄື 128 ກິກ. ໂຕນີ້ໃຊ້ໄວ້ຣັນວິນໂດ ແລ້ວໂຕນີ້ກໍໃຊ້ໄວ້ເກັບຂໍ້ມູນ. ແລ້ວລູກຄ້າກໍວ່າ ໂອເຄ ຕົກລົງ ເຮົາປ່ຽນໂຕນັ້ນ. ວິທີການປ່ຽນ ກ້ອງມາຢູ່ພີ້. ວິທີການປ່ຽນ ດຽວມື້ນີ້ເຮົາມາເບິ່ງນຳກັນເລີຍເນາະ. ກ່ອນອື່ນເຮົາກະ ດຽວກ່ອນອື່ນເຮົາປິດ ຊັດດາວຄອມກ່ອນ. ແຕ່ວ່າໂຕນີ້ລູກຄ້າວ່າເຄື່ອງ ເວລາເປີດໄປໂດນມັນຮ້ອນ ແລ້ວເຄື່ອງຈະດັບເປັນຈໍສີຟ້າ. ເຮົາຄິດວ່າໜ້າຈະເປັນຢູ່ທີ່ CPU ເນາະ ຊິລິໂຄນ CPU ໜ້າຈະເບິດ ເພາະວ່າເຄື່ອງກໍໃຊ້ມາດົນລະ. ແລ້ວເຮົາກໍຈະຂັດແຣມໃຫ້ເນາະ ຖູແຣມໃຫ້ໃໝ່ ແລ້ວກໍຊິເບິ່ງຊິລິໂຄນ CPU ຖ້າວ່າຊິລິໂຄນມັນໝົດ ເຮົາກໍຈະໃສ່ຊິລິໂຄນໃຫ້ໃໝ່. ໂຕນີ້ໄຂຝາ ຫງາຍຝານີ້ຂຶ້ນເດີ້ ນີ້ຫງາຍຝາຂຶ້ນ ແລ້ວກໍມັນມີນັອດຢູ່ສີ່ໂຕ. ນັອດໂຕທີໜຶ່ງຢູ່ນີ້ ໜຶ່ງ ສອງ ສາມ ແລ້ວກໍສີ່. ເຮົາກໍມີແຕ່ໄຂນັອດ. ແລ້ວກະຫຼັງຈາກໄຂອອກແລ້ວ ເຮົາກະຍົກຂຶ້ນເນາະ ແລ້ວກະມັນຈະມີສາຍໄຟຂອງພັດລົມໂຕນີ້ເດ້ ແລ້ວເຮົາກະຄ່ອຍດຶງອອກນະ ແລ້ວກະຫງາຍອອກ. ໂອ້ ຊິລິໂຄນໝົດແທ້ເນາະ ດຽວເຮົາອະນາໄມ ອະນາໄມແລ້ວເຮົາກະຊິໃສ່ຊິລິໂຄນໃໝ່ໃຫ້ ດຽວອະນາໄມ. ອະນາໄມນ້ຳຊິ ແລ້ວກະອະນາໄມໂຕໜ້າ CPU. ໂຕນີ້ຄັນເຮົາ ຄັນປະໃຫ້ຊິລິໂຄນໝົດຫຼາຍນີ້ ຊິລິໂຄນແຫ້ງນີ້ ເວລາເຄື່ອງເຮັດວຽກໄປດົນໆ ເຮັດວຽກໜັກແດ່ ເຄື່ອງມັນຈະດັບເປັນຈໍຟ້າ ເພາະວ່າ CPU ມັນຮ້ອນ. ຮຽບຮ້ອຍ. ໂຕນີ້ເປັນ Core i5 Gen 4 ເນາະ ຖ້າຊູມເຂົ້າໃກ້ໆຈະເຫັນ Core i5 Gen 4. ແລ້ວເຮົາກໍໃສ່ຊິລິໂຄນເຂົ້າໄປ ຊິລິໂຄນທີ່ເຮົາໃສ່ຈະເປັນໂຕນີ້ HY510. ວິທີໃສ່ກະໃສ່ ບໍ່ຕ້ອງໃສ່ຫຼາຍເນາະ ເດັດໃສ່ຫຼາຍມັນຈະເປດອອກນອກ ອອກຂ້າງໆ. ອໍ ໄຟຟ້າ. ໃສ່ພໍປະມານສ່ຳນີ້ ເພາະວ່າ ຮີດຊິງໂຕນີ້ເວລາມັນແນບມັນກໍຈະກະຈາຍໄປເອງ. ກໍຄືເຮົາຈະໝູນໜ້າອອກທາງນອກຄືເກົ່າ ສາຍພັດລົມມັນຈະຢູ່ດ້ານນີ້ ເຮົາກໍຄ່ອຍງັບຂາມັນ ເຮົາເບິ່ງຕາມຮູນັອດຂາມັນ ແລ້ວກໍຍິບເຂົ້າ. ເຮົາຈະຫັນທັງສອງຟາກນີ້ກ່ອນເດີ້ ຫັນຄ່ອຍໆ ພໍຕຶງມື ບໍ່ຕ້ອງໃຫ້ແກ່ນຫຼາຍ ເພາະວ່າມັນຈະມີສະປຣິງເນັ້ນຂາໂຕນັ້ນຢູ່ລະ. ແລ້ວກໍຫັນເຂົ້າໄປທັງສີ່ນັອດເລີຍ. ເຄ ຫຼັງຈາກນັ້ນເຮົາກໍສຽບສາຍໂຕນີ້ ຢ່າລືມເດ້ ສາຍພັດລົມນີ້ຢ່າລືມ ເພາະວ່າຖ້າວ່າລືມສຽບນີ້ CPU ອາດຈະມີບັນຫາໄດ້ ເພາະວ່າພັດລົມຂອງເຄື່ອງມັນບໍ່ເຮັດວຽກ CPU ຈະຮ້ອນ. ຫຼັງຈາກນັ້ນກໍງັບຝານີ້ລົງ ກໍຖືວ່າສິ້ນສຸດໂຕໄຊນີ້ເນາະ. ບັດນີ້ເຮົາມາເບິ່ງວິທີການປ່ຽນຮາດດິສ ໂຕຮາດດິສທຳມະດາ. ໂຕນີ້ເປັນຮາດດິສທຳມະດາເດ້ ເພື່ອນ້ອງໆທີ່ວ່າຍັງບໍ່ທັນຮູ້ເນາະ ຜູ້ທີ່ຮູ້ແລ້ວກໍຂໍໂທດຂໍອະໄພນຳ. ໂຕນີ້ເປັນຮາດດິສທຳມະດາ ເຂົາຮ້ອງ HDD hard disk drive ເນາະ. ໂຕນີ້ຈະເປັນ SSD solid state drive. ເຮົາກໍແກະເຄື່ອງອອກມາ. ໂຕນີ້ເຮົາຈະໃຊ້ເປັນຍີ່ຫໍ້ນີ້ ໂຕນີ້ເປັນ 2.5 SATA. ວິທີການໃຊ້ກະບໍ່ຍາກ ເຮົາກະມີແຕ່ໄງໂຕນີ້ຂຶ້ນເນາະ ຄ່ອຍໆໄງຂຶ້ນນະ ແລ້ວເຮົາກໍມາຊອກສາຍໄຟ ເຫັນບໍ່? ດຽວປິ່ນມາທາງນີ້ເນາະ ນະ ມັນຈະມີສາຍໄຟຢູ່ທີ່ວ່າສຽບຮາດດິສເຮົາ ຈະມີຢູ່ສອງອັນກັບໂຕນີ້ເນາະ. ເຮົາເລືອກໃຊ້ໂຕໃດກໍໄດ້ທີ່ວ່າຢູ່ໝໍ້ ແລ້ວກໍສາຍຍາວທີ່ສະດວກ ທີ່ເຮົາເກັບມ້ຽນໄດ້ ເຮົາກໍເລືອກໂຕນັ້ນ. ໂຕນີ້ເຮົາຈະໃຊ້ໂຕນີ້ ແລ້ວມັນຕ້ອງມີສາຍ SATA ອີກເສັ້ນໜຶ່ງເດີ ນີ້ເຮົາກຽມໄວ້ແລ້ວນະ ສາຍໂຕນີ້ ສາຍ SATA ເຮົາກໍສຽບໃສ່ໂຕນີ້ ເຮົາເບິ່ງຮ່ອງມັນນະ ຮ່ອງມັນ ເຮົາກໍສຽບເຂົ້າ ຕຶບນະ. ແລ້ວສາຍໄຟໂຕນີ້ມັນກໍມີຮ່ອງມັນນະ ແຂ້ວມັນຈະຢູ່ທາງລຸ່ມ ເບື້ອງລຸ່ມເດ້ ແຂ້ວມັນຈະຢູ່ເບື້ອງລຸ່ມ ເຮົາກໍຊຸບເຂົ້າ ຕຶບ ນີ້ ແລ້ວເຮົາກໍເລືອກບ່ອນໄວ້ເນາະ ວ່າເຮົາຊິເອົາໄວ້ບ່ອນໃດເໝາະສົມ. ໂຕນີ້ດຽວຂໍຍັດເຂົ້າເພີ່ມເລີຍຊະ ດຽວຖອດສາຍກ່ອນ. ແລ້ວເຮົາກໍຫາແນວມາຍຶດໄວ້ ເຮົາຈະໃຊ້ເຄເບິນໄທບໍ ຫຼືວ່າຊິໃຊ້ນັອດຍຶດກໍໄດ້ເນາະ ແຕ່ວ່າດຽວນີ້ເຮົາໃຊ້ສາຍອັນນີ້ ເຄເບິນໄທມັດໄວ້ຊະ. ຍຶດເຂົ້າບ່ອນໃດກໍໄດ້ ຂໍໃຫ້ມັນແໜ້ນໆໜ້ອຍໜຶ່ງ. ໄດ້ແລ້ວເນາະ ສ່ຳນີ້. ແລ້ວສົ້ນໂຕນີ້ ສົ້ນ SATA ອີກເບື້ອງໜຶ່ງທີ່ຕໍ່ມາຈາກຮາດດິສໂຕເຮົາປ່ຽນໃໝ່ນີ້ ແລ້ວກໍມາສຽບຕໍ່ຈາກໂຕນີ້ເລີຍ. ສຽບໂຕໃດກໍໄດ້ ສີ່ໂຕນີ້ເດ້ ໂຕໃດກໍໄດ້. ເຮົາກໍມາເລືອກສຽບໂຕນີ້ ເບິ່ງຮ່ອງມັນ ຮ່ອງມັນໄປດ້ານໃດ ເຮົາກໍໝູນໄປໃສ່ດ້ານນັ້ນ ຕຶບ ນີ້ ເຮົາກໍເກັບສາຍໄຟໃຫ້ມັນລຽບຮ້ອຍ. ຖືວ່າລຽບຮ້ອຍເດ້ນີ້ ລຽບຮ້ອຍ. ການປ່ຽນຮາດດິສ ປ່ຽນຈາກຮາດດິສທຳມະດາເປັນ SSD ແຕ່ວ່າຮາດດິສໂຕເກົ່າຍັງເຮົາເກັບໄວ້ ເພື່ອວ່າເຮົາໄວ້ເອົາຂໍ້ມູນໃສ່ໂຕນີ້ເນາະ. ໂຕນີ້ມັນ ເຮົາເອົາໄວ້ຣັນວິນໂດ ເວລາເຮົາລົງວິນໂດໃໝ່ ເຮົາກໍຈະລົງໃສ່ຮາດດິສໂຕໃໝ່ນີ້ ໂຕ SSD ນີ້.